ນີ້ທ່ານຜູ້ຊົມ ໂອ້ ໃຫຍ່ເນາະ ບັດໃສ່ຟຸງໃສ່ຝາມາແລ້ວໃຫຍ່ໝົດໄດ໋ບາດນີ້ນະ ໜາແໜ້ນໄດ໋ລາວເຮັດນີ້ ຄັກໄດ໋ລາວເຮັດນີ້ເນາະ. ຜູ້ໃດກໍ່ສ້າງ? ຜູ້ໃດມາເຂົ້າຝາມາມຸງໃຫ້ນີ້? ສ້າງເອງ ສ້າງເອງເລີຍ. ດີແລ້ວ ດີແລ້ວ. ສະບາຍດີ ສະບາຍດີ ແລະ ສະຫວັດດີເດີ. ມາອັບເດດເຮືອນນາງເລີດກ່ອນເດີທ່ານຜູ້ຊົມເນາະ. ຫຼັງຈາກຊື້ເຄື່ອງຊື້ຂອງມອບໃຫ້ກັບລາວແລ້ວ ມາອັບເດດໃຫ້ທ່ານຜູ້ຊົມເບິ່ງກ່ອນ ຮອດຂັ້ນໃດແລ້ວເນາະ. ເຮືອນນາງເລີດທີ່ວ່າໄດ້ເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູເນາະ ກໍເປັນງົບລະດົມທຶນວ່າຊັ້ນຊະທ່ານຜູ້ຊົມ. ເຂດນີ້ກໍ ໂອ້ ໃຊ້ເວລາຫຼາຍເດືອນແລ້ວເນາະ. ມາເບິ່ງວ່າຮອດຂັ້ນໃດແລ້ວທ່ານຜູ້ຊົມເນາະ. ພຸ້ນທ່ານຜູ້ຊົມ ອັນນີ້ເຮືອນເກົ່າເນາະ. ໂອ້ ບ້ານນີ້ເປີດຕູ້ອຶກກະທຶກນຶກນອງເລີຍທ່ານຜູ້ຊົມເນາະ. ຕອນແລງມາເພິ່ນນິຍົມເປີດຕູ້ເປີດເພງ. ອັນນີ້ເຮືອນໃໝ່ ເຮືອນເກົ່າເຮືອນໃໝ່. ປ້າ ມາບາດນີ້ເປັນຮູບເປັນຮ່າງຮຽບຮ້ອຍເລີຍທ່ານຜູ້ຊົມ. ເອົາ ດຽວເຂົ້າໄປຫານາງເລີດເພິ່ນກ່ອນ. ດຽວໃຫ້ເບິ່ງກ່ອນ. ເອົາ ມາສະບາຍດີ. ສະບາຍດີເດີ. ເອົາ ນາງເລີດ ນັ້ນ ມາບາດນີ້ເຮືອນຮຽບຮ້ອຍແລ້ວເນາະ. ເອົາ ລຸກ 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 ລຸກ. ລູກນ້ອຍໄປກິນນົມຢູ່. ຍັງບໍ່ອີ່ມບໍ່? ນີ້ຜົວເພິ່ນ. ເອົາ ນີ້ ສະບາຍດີ FC ກ່ອນ. ສະບາຍດີກ່ອນ. ສະບາຍດີ. ໂອ້ ເຮັດຫຍັງ? ກຳລັງເຮັດຫຍັງນັ້ນ? ເຮັດຄັນໄດ. ໂອ້ ສ້າງເອງອີກບາດນີ້. ໂອ້ ເພິ່ນເຮັດເຮືອນແລ້ວກໍເຮັດເອງແລ້ວບາດນີ້ເນາະ. ເບິ່ງ ເບິ່ງ ເປີດ ໃຫ້ລາວຊື້ ຢຸດກ່ອນ ຢ່າຟ້າວປາດ ດຽວ ເບິ່ງ ຣີວິວໃຫ້ຜູ້ຊົມເພິ່ນເບິ່ງກ່ອນມາເດີ. ນີ້ທ່ານຜູ້ຊົມ ໂອ້ ໃຫຍ່ເນາະ. ບັດໃສ່ຟຸງໃສ່ຝາມາແລ້ວໃຫຍ່ໝົດໄດ໋ບາດນີ້ນະ ໜາແໜ້ນໄດ໋ລາວເຮັດນີ້ ຄັກໄດ໋ລາວເຮັດນີ້ເນາະ. ຜູ້ໃດກໍ່ສ້າງ? ຜູ້ໃດມາເຂົ້າຝາມາມຸງໃຫ້ນີ້? ສ້າງເອງ ສ້າງເອງເລີຍ. ດີແລ້ວ ດີແລ້ວ. ຝາກະຈາດເຫຼືອຈັກແຜ່ນ? ຢາກຄັນຫ້ອງ ຢາກຄັນຫ້ອງ ບໍ່ຈົ່ງເປັນຄັນຫ້ອງ. ຊິຄັນຫ້ອງບໍ່ຝານະ? ໂອ້ ຢ່າມີຫ້ອງເລີຍເນາະ ໄດ້ເຮືອນແລ້ວເນາະ ໃຜຊິບໍ່ຢາກໄດ້ຫ້ອງ. ປ້າໂທ້ ສ້າງເຮືອນນີ້ກໍ ໂອ້ຍ ຕິດໜີ້ເຂົາກໍຫຼາຍ. ນັ້ນ ຕິດໜີ້ເດ້. ໂອ້ຍ ຜ່ອນເອົາຕື່ມກັນຫາ ປະກອບສ່ວນ ປະກອບສ່ວນ. ໂອ້ ເພິ່ນເຮັດບັນໄດໃໝ່ທ່ານຜູ້ຊົມ. ໄປ ຂຶ້ນໄປເບິ່ງເທິງເຮືອນໄປ. ໄປ. ໂອ້ ມີປ່ອງຢ້ຽມ ມີໜ້າຕ່າງອີກເນາະ. ໄປ ສາວຜູ້ໄທຂຶ້ນ. ກະຢ້ານນະ ຜູ້ໃດ. ເອົາ ກຳລັງເຮັດເດ້. ຜູ້ໃດເຮືອນເກົ່າພຸ້ນເດ້. ໂອ້ ໜາແໜ້ນແຂງແຮງແລ້ວ ບາດນີ້ໄດ້ເຮືອນຢູ່ແລ້ວ. ເຮັດແປ້ນ ແປ້ນໄມ້ອັນນັ້ນ ໄມ້ເສດເຮົາຊື້ມາແລ້ວ ເພິ່ນຊອຍເອົາ ຊອຍເອົາ ຊອຍຫຼ່ຽມມັນອອກ. ເນາະ ເພິ່ນຊື່ນອນແລ້ວໄດ້ບໍ່ຈ້ອຍ? ຊິຂຶ້ນຢູ່ເລີຍຫວາ? ອັນຜູ້ເພິ່ນຕໍ່ຟືນຕໍ່ໄຟຮຽບຮ້ອຍແລ້ວໄດ໋ ເອົາມາແຕ່ເຮືອນຍ່າເພິ່ນ. ໂອ້ ມື້ອື່ນນີ້ຊິຂຶ້ນເລີຍ. ໂອ້ ມື້ງາມຍາມດີແລ້ວບໍ່ມື້ອື່ນນີ້? ຖືກມື້ງາມແລ້ວເນາະ. ລູກເພິ່ນໃຫ້ເຕະ ລູກຜູ້ກົກເພິ່ນວ່າ ຄືນອນມື້ນີ້ເລີຍແມ່ ແລ້ວແລ້ວ ແລ້ວແລ້ວເພິ່ນຊົນ. ໂອ້ ຄັກແລ້ວ ຄັກແລ້ວ ແຂງແຮງແລ້ວ. ໂອ້ ດີກວ່າເກົ່າຫຼາຍເນາະ ບາດນີ້ເນາະ ຄົນລະເລື່ອງເນາະ. ອ້າວ ດີໃຈນຳ ດີໃຈນຳ ຮອດມື້ນີ້ແຫຼະ. ໂອ້ຍ ສັງກະສີກະບໍ່ພໍ ຍັງຫ້າແຜ່ນ. ບໍ່ພໍ ສົມຄູອ້າຍໄລ່ໃຫ້ພໍຈົບເຈື່ອໄດ໋. ບໍ່ພໍ ຍັງຫ້າແຜ່ນ. ເພິ່ນເຮັດມານີ້ເດ້ ບໍ່ຈ້ອຍແບບ ຈັກລາວໄປມຸງແບບໃດ ເຮົາກໍບໍ່ຄ່ອຍ ມຸງໃດ ແມ່ນຊັ້ນລະ ອັນລົບນີ້ລົບຕີໄປ ບັດນີ້ເນາະ ເຮົາຊື້ມາກໍສອງແຜ່ນຕໍ່ກັນບັດນີ້ເນາະ. ໂຕລົບນັ້ນ ໂຕ 3 ແມັດ 5 ນະ ອ້າຍເຮັດໂຕລົບຍາວໆບັດນີ້. ຈັກມຸງແບບໃດ? ໂຕ 3 ແມັດ ໂຕ 3 ແມັດ 5 ນະ ມັນຍາວກວ່າໝູ່ດອກ. ແຜ່ນທາງນີ້ໃສ່ຈັກແຜ່ນ? ນີ້ ນີ້ນະ 10 10 11 11 10 ແຜ່ນ 10 ປະມານ 12 ນີ້ແຫຼະ ຂ້າງລະ 12. ໂຕນີ້ 12 12 24 ໂຕນີ້ນະ ໂຕນີ້ ໂຕ 2 ແມັດນະ. ມັນຍາວ. ໂດຍ. ເອົາໂຕເກົ່າຫັ້ນມາເຮັດເຮືອນຄົວນະ ມ້າງໂຕເກົ່າຫັ້ນກໍຢ່າເຮັດ ເຮັດທາງອອກເຮືອນຄົວບໍ່? ໂດຍ. ຈຳເປັນ ຄັນໄປໄດ້ກໍມາດັງໄຟຢູ່ນີ້ເນາະ ຫຼືລອງດັງຢູ່ລຸ່ມກ່ອນ. ດັງຢູ່ລຸ່ມດອກ ເອີ ເຮືອນມັນງາມ. ບໍ່ ເອົາເສົາເຮືອນເກົ່າກໍຍັງດີເດ້ ເຮັດພໍໄດ້ດັງ ເຮັດທາງນີ້ອອກເປັນເຮືອນຄົວມື້ໜ້າເຫັນ. ໂດຍ. ເຈົ້າກໍຫາເຮັດຕໍ່ເຕີມເອົາແຫຼະເຮີ້ຍ ເຮັດໃຫ້ ສັງກະສີເກົ່າກໍຍັງດີເດ້ ເຮືອນພຸ້ນນະ ເອົາໂຕນັ້ນແຫຼະ. ແມ່ນ. ມ້າງເອົາໂຕນັ້ນແຫຼະ. ເອີ ມາເຮັດມາຕໍ່ເຕີມເອົາ ໂຕນີ້ລະເປັນເຮືອນນອນຢູ່ເລີຍ. ສຽງຕູ້ບ້ານເພິ່ນກະຈຶກ. ໂອ້ ມັນດີກວ່າເກົ່າແລ້ວ ຖືວ່າດີກວ່າເກົ່າຄົນລະເລື່ອງແລ້ວບາດນີ້ ບໍ່ຢ້ານລົມບໍ່ຢ້ານຝົນແລ້ວບາດນີ້ເນາະ. ນອນສະບາຍ ນອນອຸ່ນ ລູກກໍບໍ່ໄຫ້ຮ້ອງບາດນີ້. ກ່ອນລູກໄຫ້ຢູ່ເນາະ. ແມ່ນ ບໍ່ຢ້ານແລ້ວບາດນີ້ ຫາ ຢາກໄດ້ງາມໄປໄດ້ກໍຕໍ່ເຕີມຕໍ່ແຕ່ງເອົາ. ເອີ ຢ່າເຮັດຫ້ອງນອນຂັ້ນຫ້ອງ ສ່ຳນີ້ແຫຼະບັດນີ້ເນາະ. ເອີ ຊຸມອ້າຍກໍຊ່ອຍໄດ້ສ່ຳນີ້ແຫຼະ ກໍຍັງວ່າ ຄັນບໍ່ມີຜູ້ໃຫຍ່ໃຈດີກໍ ເຮົາກໍບໍ່ມີມື້ນີ້. ໄດ້ຜູ້ໃຫຍ່ເພິ່ນຫັ້ນແຫຼະ ສະປອດເນາະ ບັດນີ້ເນາະ. ມຸງແລ້ວມື້ໃດ ມຸງມື້ໃດນີ້? ມື້ວານນີ້ມຸງແລ້ວ. ທົດສອບຝົນຕົກແລ້ວບໍ່? ຍັງ. ຍັງ. ເບິ່ງ ເຊັກເບິ່ງ ຄື ຝົນຕົກກໍ ຜູ້ໃດມຸງ ປູ່ເຈົ້າບໍ່ມຸງນະ? ຊ່າງນັ້ນແຫຼະ. ຊ່າງມາແຕ່ໃສ? ຊ່າງຢູ່ຊະໂນ. ໂອ້ ຊ່າງມຸງກໍຈັກແນວໃດເນາະ. ວ່າແລ້ວຝົນຕົກ ເພິ່ນມຸງແລ້ວຝົນຕົກ ເພິ່ນມື້ຊືນນັ້ນ ມັນນັ້ນປະຫະ ມັນປະຫັດຝົນຕົກ. ນີ້ໄມ້ໂຕນີ້ແບບພວກນີ້ໄມ້ທັງເອົາ ທັງເອົາ ໂຕໃດມັນເປັນໄມ້ທັງຂຶ້ນເອົາ. ເບິ່ງ ມັນຝົນຕົກຈະຄ່ອຍແກ່ເນາະ. ຊິບໍ່ຮົ່ວແຫຼະ. ບໍ່ຮົ່ວດອກ ບໍ່ຮົ່ວດອກ ແຕ່ເຮົາເຊັກໄວ້. ເອົາເພື່ອອັດ ເອົາບັດນີ້ ກວ້າງຈຸບເຈືອເນາະ. ຫ້ວຍ ມັນເປັນ 5 ຄູນ 6 ແຫຼະ. ງາມກວ່າເຮືອນດັ່ງເດີມ. ເອີ ງາມກວ່າເຮືອນດັ່ງເດີມ ເຮືອນດັ່ງເດີມມັນຈະ ເຮືອນດັ່ງເດີມພັດເປັນຍົກເຍກຂຶ້ນມາໄປຂອງເພິ່ນ ມັນສູງ ມັນສູງເກີນເຮືອນດັ່ງເດີມນະ. ມັນສູງເກີນໄປ ເຮືອນນັ້ນ ເຮືອນເພິ່ນມັນມີແຊັກແບບນີ້. ມັນສົມສ່ວນ ເຮືອນສົມສ່ວນແລ້ວມັນງາມ ການເຮັດເຮືອນນະ ມັນນ້ອຍແຕ່ມັນແຂງແຮງ. ບໍ່ໄດ້ເວົ້າເດ້ສາວຜູ້ໄທ. ມັນອັນງາມກວ່າເຮືອນນ້ອງແກ້ວອີກເດ້. ມັນນ້ອຍແຕ່ວ່າແບບມັນມີໂໝດມີຊ່ອງເນາະ. ງາມ ງາມເດ້. ງາມ ແຕ່ໄກກໍມາເຫັນນີ້ ໂອ້ຍ ດີໃຈນຳນ້ອງເລີຍ ຂີ່ລົດມານີ້ ໂອ້ຍ ມີແຮງ. ງາມກວ່າເຮືອນນ້ອງແກ້ວອີກ ນ້ອງແກ້ວນີ້ເງິນງົບເຮັດຫຼາຍ ອັນນີ້ງົບນ້ອຍ. ຄັນງົບເຮົາພຽງພໍນີ້ແຮງງາມກວ່ານີ້ເຮັດນະ. ໄມ້ອັນນີ້ກໍວ່າຕິດເຂົາ ເທື່ອນີ້ກໍບໍ່ຄົບອີກ. ເອົາໄປຢືມມາ ຢືມເຂົາອີກ ໄດ້. ປັດໄມ້ 48 ນີ້ຄືຫຼາຍຢູ່ ມັນເຫຼືອຢູ່ລຸ່ມຫັ້ນ ໄມ້ 48 ນີ້ເດ້ ໂຕຢູ່ລຸ່ມມັນເຫຼືອໂຕຢູ່ລຸ່ມ. ອັນນັ້ນກໍເພິ່ນວ່າ ອັນນັ້ນກໍສົ່ງເຂົາກໍຍັງບໍ່ຄົບ ຫຼາຍເລີຍຂອງເຂົາ. ແລ້ວເຮົາຄ່ອຍຫາໃສ່ເຂົາ ເຮົາໄດ້ມາໃສ່. ງົບນ້ອຍເນາະ. ໂອ້ ສຸດວ່າປ້າແບບຢາກໃຫ້ມັນພໍໝົດເລີຍເດ້ ງວດນີ້ນະ ຕ້ອງແບບ ງວດນີ້ອ້າຍພະຍາຍາມຊື້ຫາວິທີປະຢັດ ແບບວ່າຊື້ໃຫ້ມັນ ເຮັດໄດ້ກໍໃຫ້ມັນໄດ້ ງວດນີ້ນະ. ເບິ່ງຊື້ໄມ້ກະຈາດ ຊື້ຜ້າກະຈາດ ຜ້າກະຈາດນີ້ກໍຈ້າງລົດເຂົາມາສົ່ງແມ່ນບໍ່? ມີແຕ່ຈ້າງໝົດ ມາແຕ່ເຊໂປນ ຜ້າກະຈາດ ຜ້າກະຈາດນີ້ມາແຕ່ເຊໂປນ. ແປ້ນນີ້ກໍຈ້າງ ມີແຕ່ແນວຈ້າງ. ເອີ ແປ້ນນີ້ກໍຈ້າງ. ຄັນເຮົາໄປເອົາເອງແຮງ ແຮງໝົດເງິນຫຼາຍ ແຮງໝົດເງິນຫຼາຍ. ພະຍາຍາມວ່າປະຢັດໄດ້ທີ່ສຸດ ເຮົາຕ້ອງຫາແບບ ສົມມຸດເຮົາໄປ ກໍຄືເຂົາແກ່ມາພ້ອມກັນ ແຕ່ວ່າ ແມ່ນ ເປັນຈ້າງຄົນລະ ອັນ ຄົນລະບ່ອນ. ຕົວນີ້ຢູ່ບ້ານດົງ. ບ້ານດົງ ເຊໂປນ. ຜ້າກະຈາດນີ້ມາແຕ່ເຊໂປນ ຜ້າກະຈາດນີ້. ອັນນັ້ນເຂົາເຈົ້າເອົານຳ ກໍເພາະວ່າເຂົາເຈົ້າແລ່ນລົດ ລົງມາ ຂຶ້ນມາພີ້ເນາະ. ຕີກັບ ຕີກັບລົດເປົ່າ ແລ້ວເຂົາກະ ສົມມຸດວ່າເຮົາຈ້າງໂດຍຕົງນີ້ລະດັບ 7-8 ແສນບໍ່ໄປໃສເນາະ. ເຂົາເຈົ້າເນາະ ບໍ່ໄດ້ ອັນນີ້ເຂົາເຈົ້າວ່າ ສົມມຸດວ່າເອົາລົດຕົວເອງໄປກໍໃສ່ນ້ຳມັນ 500,000 ແລ້ວ. ເອົາກິນຢູ່ອີເດ້ ບັດນີ້ເອົາ ກໍຕັດສິນໃຈວ່າ ເອີ ເຂົາເຈົ້າແກ່ຂຶ້ນມາ ແບບວ່າມື້ນັ້ນເຮົາໄປຖາມເດ້ ເຂົາເຈົ້າວ່າລູກຂ້ອຍຊິແລ່ນຂຶ້ນມາພີ້ໄດ໋ ກໍເລີຍວ່າເອົາຝາກະຈາດມາໃຫ້ແດ່ ກໍເພິ່ນກໍຈົນສອງມື້ແລ້ວ ເພິ່ນຈະແກ່ມາໃຫ້ເນາະ ສອງມື້ ກໍເລີຍແກ່ເຮົາພ້ອມກັນກັບອັນນີ້ ຄົນລະເພັດ ເອົາມາເຮັດ. ຖວດຽວກັນ. ອ້າວ ດີໃຈແລ້ວ ດີໃຈແລ້ວ ໄດ້ຢູ່ເຮືອນໜາແໜ້ນແຂງແຮງແລ້ວບາດນີ້ ຄືບ້ານຄືເມືອງແລ້ວເນາະ. ພຸ້ນແຫຼະ ໄດ້ລູກໃພ້ລູກເຂີຍພຸ້ນແຫຼະມາຢູ່ນຳນີ້ນະ. ຖືວ່າແຂງແຮງແລ້ວ ແປ້ນປູກ. ຖືວ່າມັນໃຫຍ່ກະຢ່າເນາະ ໃຫຍ່ສະເພາະເຮົາເນາະ ໝູ່ເບິ່ງນອກ ໂອ້ ຄືນ້ອຍແຫຼະ ບັດເຮົາ ໂອ້ຍ ຊ່ຳນີ້ກໍ ເຮົາກໍດີໃຈແລ້ວ ເນາະ. ໂອ້ຍ ເຈົ້າວ່າໝົດເງິນເທົ່າໃດເຮັດຊ່ຳນີ້? ໝົດນີ້ ມັນໝົດເປັນໝື່ນບໍ່ຈ້ອຍ? ບໍ່ຕ່ຳແລ້ວ ປະມານ 60,000 70,000 ໄລ່ລວມ ຊື້ເທົ່ານ້ອຍ ເທົ່ານ້ອຍ ເທົ່ານ້ອຍ. ຈຸດໜັກແລ້ວແມ່ນຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູແຫຼະ ຖ້າບໍ່ມີເພິ່ນນີ້ບໍ່ໄດ້ ບໍ່ແລ້ວເຮືອນຫຼັງນີ້. ບໍ່ ລ່າສຸດເພິ່ນໃຫ້ໂຕຊິແລ້ວສຳເລັດນີ້ເນາະ ເພິ່ນໃຫ້ເທົ່າໃດ? 12,000 12,000. ຕົກຢູ່ 7 ລ້ານປາຍ 7 ລ້ານປາຍ. ໃຈມັນມາ ມາເຫັນແຕ່ຢູ່ເຮືອນເກົ່າ ຢ້ານລົມ ຢ້ານຢູ່ນອກບ້ານເຮົາກໍລົມຝົນກໍບໍ່ໄດ້ຄືແຕ່ກ່ອນ ຄັນວ່າລົມຝົນມັນຈະເອົາໄປເລີຍ ບັດນີ້ບ້ານນີ້ມື້ອື່ນລະຂຶ້ນເນາະ ມື້ອື່ນຂຶ້ນມາເນາະ. ມື້ອື່ນເນາະ ຂຶ້ນເນາະ. ເອົາ ຄຳຄູນ ຄຳຄູນ ດີໃຈນຳ ຄຳຄູນນຳ ຄຳຄູນນຳ ດີນຳ ດີໃຈນຳຫຼາຍໆ. ເພິ່ນຄົວກໍຕໍ່ເຕີມເອົາບັດນີ້ເນາະ ໄດ້ເຮືອນນອນອົບອຸ່ນແລ້ວ ຕົວນັ້ນກໍເອົາສັງກະສີມາຕີອັດເອົາ. ເອົາສັງກະສີມາຕີອັດຂ້າງນັ້ນຂ້າງນີ້ ຈັ່ງໃດກໍດີກວ່າເກົ່າແລ້ວ. ໂອ້ ດີຄົນລະເລື່ອງເລີຍນະ. ຄົນລະເລື່ອງເລີຍເນາະ. ເບິ່ງດູສາວ ໂອ້ຍ ນາເອີຍ ມື້ແລງຂ້ອຍຂຶ້ນໄປນອນແລ້ວ ຂ້ອຍຊິໄປນອນນຳເຈົ້າແລ້ວ ດູສາວ. ຢາກຂຶ້ນນອນເຮືອນໃໝ່. ຄືຊິໄປນອນນຳຍ່າມື້ນີ້ເນາະ. ຢາກນອນແລ້ວນຳຍ່າ ຢາກນອນເຮືອນໃໝ່ ນອນເຮືອນຫຼັງເກົ່າ ເຫັນນອນນຳຍ່າ. ດອກຟືນດອກໄຟລາວກໍໃສ່ລະເດ້. ຄືຊິຄັນຫ້ອງນີ້ເພິ່ນປະໄມ້ເຮພໍດີແຜ່ນໜຶ່ງ ເອົາຊ່ຳນີ້ເນາະ ຄັນຫ້ອງຊ່ຳນີ້ບໍ່ ຫຼືຫານເຄິ່ງເລີຍ? ຫານນີ້ເລີຍແຫຼະນີ້ ຫານນີ້ເລີຍແຫຼະນີ້ ຕາມຊຸມເຈົ້າດອກ ຂ້ອຍບໍ່ຮູ້ແລ້ວໝ່ອງຊຸມເຈົ້າຢູ່ ແຕ່ວ່າຫານ ວັນນີ້ກໍສົມຄວນຫ້ອງນະ ວັນນີ້ກໍແຄ່ຂຶ້ນ. ກະແນວມັນຢູ່ແລ້ວອັນນັ້ນ. ເຮັດບົດປາເຄິ່ງປາຂອງກັບແບບນີ້ບໍ່ ລະວັງມັນຕົກມັນພຸ້ນເດ້. ດີໃຈນະ ຄິດຢູ່ບໍ່ວ່າຊິໄດ້ມື້ນີ້ ຊິຮອດມື້ນີ້ ຊິໄດ້ເຮືອນນີ້? ຄິດຢູ່ບໍ່ ຄິດຢູ່ບໍ່? ເອົາ ເຮືອນຊານກະສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ແມ່ນມື້ອື່ນແມ່ນມື້ຂຶ້ນ ເພິ່ນວ່າ ໂອ້ ດ່ວນອີ່ຫຼີເນາະ. ດ່ວນແລ້ວ ເຮືອນເກົ່າມັນຊິໄປເດ້. ພໍດີລົມແມ່ນເນາະ ຊ່ວງນີ້ກໍລົມ. ໂອເຄເນາະ ທາງເຮົາກໍດີອົກດີໃຈຫຼາຍໆ ທາງບ່າວຈ່ອຍສາວຜູ້ໄທນີ້ກໍ ໃຈເດ້ ໄດ້ມາຮອດມື້ນີ້ກໍດີໃຈແລ້ວ ເຖິງວ່າຈະເປັນເຮືອນນ້ອຍ ແຕ່ວ່າຖືວ່າບໍ່ນ້ອຍສຳລັບຜູ້ບໍ່ມີເນາະ. ແມ່ນຄືຄວາມຝັນຂອງຫຼາຍໆຄົນລະ. ຕົວເກົ່າອີກແຫຼະ ນີ້ກໍພໍແລ້ວ. ພໍອົກພໍໃຈແລ້ວເນາະ ນ້ອງເລີດເນາະ. ໂອເຄເນາະ ຊິໃຫ້ນ້ອງເລີດເພິ່ນອວຍພອນຜູ້ໃຫຍ່ໃຈບຸນທຸກໆທ່ານທີ່ລະດົມທຶນຊ່ອຍກັນເນາະ ຈົນຮອດມື້ນີ້ນະ. ເອົາ ຍໍມືຂອບຄຸນເພິ່ນແດ່ລະ. ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ຂໍໃຫ້ລ່ຳໃຫ້ລວຍ ຄິດສິ່ງໃດປາດຖະໜາ ຂໍໃຫ້ສົມຫວັງທຸກສິ່ງທຸກປະການ. ຂອບຄຸນຫຼາຍໆ. ຖືວ່າມື້ນີ້ກໍໄດ້ເຮືອນໄດ້ຊານເປັນທີ່ຮຽບຮ້ອຍແລ້ວເນາະ. ຊິຂຶ້ນຢູ່ແລ້ວ ຕ້ອງກໍຂໍຂອບບຸນຂໍຂອບຄຸນທຸກໆທ່ານ ທີ່ໃຫ້ການສະໜັບສະໜູນ ແລ້ວກະຍື່ນມືເຂົ້າມາຊ່ວຍ ບໍ່ວ່າຈະເປັນຜູ້ນ້ອຍຜູ້ຫຼາຍ ຫຼືວ່າຜູ້ຢູ່ໃກ້ ຫຼືຜູ້ຢູ່ໄກເນາະ 500 ຫຼື 1,000 ຫຼືເທົ່າໃດກະຄືເງິນລະດົມທຶນຊ່ວຍເຫຼືອ ເຮົາກໍເອົາໃຈຊ່ວຍຕະຫຼອດ. ຖືວ່າມາຮອດຂັ້ນນີ້ ຖືວ່າເຮືອນນາງເລີດກະສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ. ມື້ງາມຍາມດີກໍມື້ອື່ນລາວວ່າ ຫາກະແລ້ວມື້ນີ້ບໍ່? ມື້ອື່ນຂຶ້ນເລີຍ ດ່ວນຂະໜາດ. ຢູ່ບໍ່ໄດ້ແລ້ວຫຼັງເກົ່າ. ໂອເຄ ໂອເຄ ຈັ່ງໃດກໍດີອົກດີໃຈນຳເດີ ບັດນີ້ ຊຸມອ້າຍກໍຊິໄດ້ ຖືວ່າພາລະກິດເຮົານີ້ກໍສຳເລັດແລ້ວເນາະ. ແມ່ນ ຖືວ່າບໍ່ໄດ້ ເກືອບປີໜຶ່ງ. ບໍ່ ດົນໆເຮົາເຂົ້າມາເທື່ອໜຶ່ງ ເທື່ອໜຶ່ງກໍ ເຂົ້າມາເທື່ອໜຶ່ງ. ຈັ່ງຕ້ອງເຂົ້າໃຈ ເຮົາແລ້ວວຽກແລ້ວງານ ເຮົາກໍມາເລັ່ງໃສ່ວ່າ ເອົ້າ ເຮັດໃຫ້ແລ້ວຊະ. ຄືໂລດນີ້ນະ ສຳລັບຄວາມໝາຍວ່າເຮັດໃດກໍໃຫ້ມັນແລ້ວ ເຮັດໃດກໍໃຫ້ມັນແລ້ວ ຫາແບບໃຫ້ໄດ້ນ້ອງຂຶ້ນຫັ້ນນະ ໃຫ້ໄດ້ຢູ່ເນາະ. ແມ່ນ ຖືວ່າໃຫ້ເສັດ ມັນດົນແລ້ວ ເຮືອນເກົ່າມັນກໍຊິພັງແຫ້ງແຫຼະ ຊິຄວນນອນກໍແບບເປັນຫ້ອງຄ່ຳກາງຄືນຫັ້ນນະ. ໂອເຄ ໂອເຄ ເອົາ ບ່າວຈ່ອຍກໍຈະໄດ້ຂໍຈົບຄລິບໄວ້ສ່ຳນີ້ກ່ອນເນາະ ທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ. ສະບາຍດີເດີ.